ກິນແຕ່ເຊົ້າແລ້ວນອນເລີຍ. ພໍດີຫັ້ນນະ. ນ້ອຍໂພດ ຫົງຫັ້ນນະ ຫົງຂຽວໆ ເວີຍ. ນີ້ ນີ້ແກັດໜຶ່ງ ປຶກ. ເອີ ໝາກຫວານປູກເອົາ ເອົາເພື່ອສ່ວນເອົາອັນນີ້. ຂໍອັນນັ້ນ ຂອງສາວຄູນເດີ ມີອັນ ເອີ ເຮັດກໍເຮັດ ພັກໃສ່ຕູ້ເຢັນມັນກໍໄດ້. ເຮົາບໍ່ໄດ້ໃສ່ປຸ໋ຍເລີຍເດ້ປີນີ້ ບໍ່ໄດ້ໃສ່ ບໍ່ໄດ້ໃສ່ປຸ໋ຍຮັກສາມັນນີ້. ເອີ ເອີ ຄັກບໍ່? ສະບາຍດີທຸກຄົນ ສະບາຍດີຕອນສວຍເນາະທຸກຄົນເນາະ. ມື້ນີ້ນີ້ກະໂຕຍມາສວນທຸກຄົນ ມາເບິ່ງມັນ ບໍ່ໄດ້ມາເບິ່ງດົນໆເນາະ ໄປວຽກຢູ່ພຸ້ນດົນເກີນໄປ. ມື້ນີ້ນີ້ກະມາ ມີນ້ຳຢູ່ນີ້ໜ້ອຍໜຶ່ງ ກໍເລີຍມາເປີດໃສ່ທຸກຄົນ. ນີ້ ເປີດໃສ່ເລີຍ. ແທັງມັນບໍ່ເກັບນ້ຳລະ ດຽວໂຕຍຊິໄປອັນນັ້ນກ່ອນ. ເບິ່ງໝົດຊຸດນີ້ນີ້ ກ່ອນຊິອອກໄປວຽງ ໂຕຍຊິພະຍາຍາມໄປອະນາໄມທາງລຸ່ມຫັ້ນ ລະກະຊິອະນາໄມ ລະກະຊິໃຫ້ມັນແຫ້ງປະໄວ້ ລະກະຊິເອົາສີໄປທັບອີກເນາະ ໄປທາທັບອີກບ່ອນທີ່ມັນແຕກແຫ້ງເນາະ ນ້ຳມັນຈຶ່ງຊິບໍ່ຊຶມເນາະ. ຕອນນີ້ນີ້ກະມາເປີດນ້ຳໃສ່ຕົ້ນໝາກນາວໜ້ອຍໜຶ່ງທຸກຄົນ. ເມື່ອຍ ດຽວນີ້ເຮັດຫຍັງໄປ ເຮັດຫຍັງໜ້ອຍໜຶ່ງເມື່ອຍ. ມັນບໍ່ໄດ້ເຮັດວຽກດົນເກີນໄປລະ. ມີໂອກາດມາອັນນີ້ກ່ອນ ເຫັນບໍ່ ຕົ້ນໝາກຂາມເຮົາ. ມື້ນີ້ຊິພາກັນໄປກິນອັນນັ້ນທຸກຄົນ ໄປເຮັດອັນນ່າ ໄປເຮັດເປັດກິນເຮືອນສາວປີ ເພາະວ່າພໍ່ປະສົງເພິ່ນຢາກກິນເລືອດແປງ ເພິ່ນວ່າ ກໍເລີຍວ່າຊິໄປເຮັດເປັດ ເລືອດເປັດກິນເນາະ. ອັນນີ້ນີ້ ມັນດົງມາແລ້ວ ມັນບໍ່ຄືເກົ່າເນາະ. ເປີດໜ້ອຍໜຶ່ງນີ້ກໍຄືຊິເບິດແລ້ວນີ້. ນີ້ຊິເບິດແລ້ວເດ້ ນ້ຳມັນໜ້ອຍນະ ແຕ່ກະດີກວ່າບໍ່ມີນ້ຳຫົດມັນ. ຊິເບິດລະ ຢ່າໃຫ້ມັນໄດ້ກິນນ້ຳໜ້ອຍໜຶ່ງເນາະ. ພໍໜ້ອຍກໍປະມານນີ້ແຫຼະ. ເອົາໄດ້ຜູ້ເລັກຜູ້ນ້ອຍເດີ ພໍ່ ລູກໆຫຼານໆ ພໍ່ແມ່ພີ່ນ້ອງເອີຍ ມື້ໜ້າໄປກິນອີກ ມື້ອື່ນເຊົ້າກິນອີກ. ນ້ຳມັນໜ້ອຍໂພດເນາະຕອນນີ້. ເອົາ ພໍລະ. ໄປ ດຽວອອກໄປເລີຍ. ດີກວ່າບໍ່ໄດ້ຫົດເນາະ ຫົດງ່າຍໂພດ ມີລະບົບນ້ຳນີ້ກໍໄດ້ ງ່າຍແທ້ງ່າຍວ່າ. ແຕ່ເຊົ້າລະນອນເລີຍ ພໍດີອັນນ່າ ມີ ນ້ອຍໂພດ ຫົງຫັ້ນນະ ຫົງຂຽວໆໂພດ. ທຸ ທຸແດ່ ທຸ ທຸແດ່ ທຸ ໄປນຳພໍ່ຫວາ ບໍ່ ຫຍັບອອກກ່ອນ. ຄັນໄປນຳໂຕບໍ່ຕ້ອງດື້ເດີ ບໍ່ຕ້ອງດື້ເດີ. ສາມ ສີ່ ຫ້າ ມີ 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 ຮັລໂຫຼພໍ່. ເອົາອັນດຽວ ປົນອັນດຽວ ລາຄາ 15 ພຸ້ນໃດ ລາຄາ 15 ຄືກັບໂຕນີ້ກໍ ກໍຄືກັນ. ເອີ ໄປ ເປັນປົນສີແດງອອກນຳໄດ້ບໍ່? ເອົາໄປໂລດ. ເອົານີ້ແຫຼະ ເອົາໄປ ເອົາ ບໍ່ເຫຼືອເລີຍນີ້ ໄປ ຊັ້ນນະ. ເອົາອັນນີ້ເດ້. ເອົາເບຍລະວະ? ຍັງ ມັນແມ່ນຫຍັງ? ໄປກິນເຂົ້າເຮືອນສາວປີທຸກຄົນ. ເອົານ້ຳດື່ມຕຸກນ້ອຍໄປໄດ້ບໍ່? ໄດ້ໄປ ໄປ ເອີ. ເອົາໂຕຢູ່ເຮືອນ ເອົາໂຕນະ ບໍ່ໃຫ້ໄປນຳ. ເອົານ້ຳດື່ມຕຸກນ້ອຍແພັກໜຶ່ງໂຕຍ. ບໍ່ ບໍ່ ປະທຸມມານະ. ເສື້ອກໍເອົາ ນີ້ກໍເອົາ ເອົາໂລດ. ມື້ອື່ນນີ້ໄປຊື້ນ້ຳຊື້ເດີ ໝົດເລີຍເນາະ. ໄປຊື້ເຄື່ອງເຂົ້າຮ້ານໃຫ້ມັນຄົບເລີຍມື້ອື່ນ. ໄປ ເອົາເບຍແມ ເອົາແກັດນ້ອຍແກັດໃຫຍ່. ບໍ່ ເບຍໄປເອົາອັນນັ້ນໄປກິນ. ເອົາ ໂອເຄ ໄປ. ມາລ້ອງຊານປຸບໃສ່ປັບແລ້ວເດ້ນີ້ ນີ້ ໄປ. ໂຖ ມີອັນເສົາກັ້ນຫັ້ນນະ ອຸບັດຕິເຫດພ້ອມ ພິລຶກ ພິລຶກພິໂລໄກ ໂອ້ ນັ້ນນີ້ ພຸ້ນນະ ທຳມະດາເດີ ໂພນມ່ວງຊິຕີ້ນະ ຮະ? ໄປຮອດພຸ້ນແລ້ວຂ້ອຍຊິເອົາອັນນະ ເຈົ້າເອົາແລ້ວບໍ່ຖ່ານ? ບໍ່ເອົາເດ້ ຖ່ານດັງໄຟ. ບໍ່ ຖ່ານດັງໄຟເຂົາບໍ່ເອົາແລ້ວ ເຂົາຍົກເລີກແລ້ວ. ປາໂຖ ອັນນີ້ແຮງຫຼາຍເລີຍ ແຖວນີ້ມັນແບບວ່າຄົນຊິຊິງໄວ ຊິຫຼຸດໆໆໆຫັ້ນນະ. ທຳມະດາມັນກໍຕ້ອງມີອັນນີ້ເນາະ. ດຽວຂ້ອຍຊິເອົາລົດຈັກອອກມາສົ່ງແລ້ວເອົາເຂົ້າ ເພາະວ່າມັນອັນນັ້ນ ເສົາເຫຼືອຫວາ ຄືໃສ່ຫຼາຍອັນແທ້ນີ້. ໃນເຂດ ຫຼັກເຂດແດນ ພິລຶກເນາະ. ລູກເອລາແຕ່ລະຄົນນີ້ຂາຍາວໆເນາະ. ຫຶ? ລູກເອລາແຕ່ລະຄົນນີ້ຂາຍາວໆ. ຈັກ ບໍ່ໄດ້ເບິ່ງ. ແຟນຕ້ານະ. ແລ້ວເປັນຫຍັງ? ຢູ່ຊ່ວງຂາຍາວ ຂາຍາວ. ປາ ທາງເຂົ້າຫາກໍສັງເກດເຫັນວ່າມີອັນນີ້ ມື້ວານນີ້ມາກໍມີຫວາ? ມີ ກໍມື້ວານເຂົາມາສົ່ງອາຫານ ເຈົ້ານອນ ມີຄົນມາສົ່ງ. ເອີ ຂ້ອຍບໍ່ໄດ້ເຂົ້າມາຊັ້ນມື້ວານນີ້ເນາະ. ແທ້ກໍຫາກໍມາ. ຍາມວ່າອັນ ຂ້ອຍກໍເຈົ້າມາສົ່ງອາຫານ ເຫັນເຈົ້ານອນ ຢ້ານເຈົ້າເມື່ອ ກໍເລີຍມາສົ່ງ. ກໍດີແລ້ວແຫຼະ ເຮັດຫຍັງກໍມີແຕ່ເອີ້ນ ມີແຕ່ເອີ້ນ. ບໍ່ມີຂ້ອຍເຮັດຫຍັງກໍບໍ່ໄດ້. ງາມເນາະ ມຸມນີ້ບ້ານເຮົາ ພີ້ເຂົາມາ ພິລຶກພິໂລເນາະ. ເອົາອັນນີ້ມາປັກໄວ້ນີ້ກໍດີຄືກັນເນາະ ກັນມາແບ່ງເປັນແລວທາງເນາະ. ມີແກັດໜຶ່ງ ປຶກ ໂທບອກມາໄປຮັບລະ. ເພິ່ນຢູ່ບ້ານເພິ່ນວ່າ ບໍ່ ຢູ່ເຮືອນຫັ້ນແຫຼະ. ໂອ້ ເຮັດແປງໄວ້ນີ້ ເຮັດແທ້ເດ້ ແມ່ນເປັນເດ້ ບໍ່ເປັນອາຍເຂົາກໍ ນ້ອຍນີ້ນະ ອາຍເຂົາກໍ ອັນນີ້ກໍວ່າບໍ່ໄດ້ເດີ ແຂກໃຫຍ່ໆມານີ້ເຮົາ ມັນບໍ່ໄດ້ຊະບໍ? ແຂກໃຫຍ່ໆມາເຮົາມັກເຮັດໜ້າອາຍກໍ ມັນເປັນຫຍັງນີ້ ມັນຄືໄດ້ໜ້ອຍ? ປີລະປຸງສາມຫ້າ ລາວຢ້ານມັນອັນນັ້ນ ລາວເອົາເລືອດຖິ້ມ. ແປວ່າຢ້ານມັນຊິແຂນຫັ້ນຫວາ? ເອີ ເຂົາກໍປີໜ້າເຂົາໄປ ຊິຕິເຊັນຫວາ? ບໍ່ແມ່ນ ບໍ່ແມ່ນຊິຕິເຊັນເນາະ. ເອີ ກໍບອກໄວ້ ເອົາຈັກອອກຂໍ້ ຈັກອັນເດີອອກ. ຕັດສາມຫົວ ກັດເອງແຫຼະເນາະ ລຸ້ນນີ້ດີແລ້ວແມ່ນບໍ່ຕັ້ງຮ້ານແປງ. ເອົາເປັດອີກໂຕໜຶ່ງມາປາດເອົາເລືອດກ່ອນບໍ? ຫັ້ນແຫຼະ ເອົາເປັດມາປາດເອົາເລືອດລະ ປ່ອຍມັນຄືນກ່ອນ ເອົາແຕ່ເລືອດ. ເປັນທໍລະມານໂພດ ແມ່ວ່າຂາດສານອາຫານປານນັ້ນນະ ກະແນງຂີ່ລົດຈັກໄປຊື້. ໄດ້ຢູ່ຕິ ຈານໃຫຍ່ ມັນຊິເປັນບໍ່ລະເລືອດຕະຫຼາດ? ເອົາເປັນແຕ່ເລືອດ ບໍ່ມີຜູ້ໃດກິນຫຼາຍກໍມີແຕ່ຊຸມ ກະກາງຊ້ຳທຳມະດາຫັ້ນແຫຼະ. ໃສ່ເບິ່ງດູໄດ້ຫຼາຍປານໃດ? ບໍ່ໄດ້ເອົາເດ້ ເອົາມາລ້າງນີ້ນະ. ໄດ້ຢູ່ສ່ຳນີ້ ກິນຫຼາຍອັນນີ້. ລອງຫາເອົາເປັດຖິ້ມລອງ ເອົານ້ຳປາໜ້ອຍ ເຮົາກໍໄດ້ເອົາເປັດຖິ້ມກໍເຫຼືອແຕ່ເປັດຫຼາຍເນາະ ແມ່ນບໍ່? ແຕ່ເທື່ອຂ້ອຍເອົາສ່ຳໃດກໍບໍ່ພໍແລ້ວ ມັນລະກ້າມ. ເອີ ເຮົາຕ້ອງຮູ້ກະໄດ້ ແຕ່ວ່າຄິດວ່າມັນຊິບໍ່ເລືອດຫຼາຍ ຄັນບໍ່ລະເອົາຫ້າເກົ້າ ໄປລ້າງເອົາແຕງມາ ເອື້ອຍຄຳຊິປອກ. ເທື່ອໜ້າລະກຽມ ເທື່ອໜ້າລະກຽມເລືອດໄວ້ສອງຖ້ວຍເລີຍ. ເອີ ຄັນວ່າໂຕໜຶ່ງ ເອີ ກະໂຕນີ້ພໍແລ້ວ ລະອີກໃສ່ອີກຖ້ວຍໜຶ່ງ. ກໍຍັງໄລ່ລຸດໆໆໆ ແລ້ວກໍ ແວ່ນອັນນີ້ດີກໍເປັນລ້ານກໍຫັ້ນ ມັນເປັນແວ່ນເງິນ ເອົາມາຊຸບມາໃສ່ເພິ່ນມາ. ແບ່ງກັນ ເພິ່ນເຮັດເພິ່ນຫັ້ນນະ ເພາະມີນາຫັ້ນແມ່ ແມ່ປ້າຈັນບໍ່ນັ້ນ ເພິ່ນຫວ່ານເພິ່ນຍັງທວງ. ເຮົາແບບວ່າເຮົາບໍ່ເຄີຍໄດ້ ແລ້ວເຮົາມັກເອົາໄວ້ໃສ່ແບບມີງານ. ເຮົາພັດມັກເອົາໃສ່ມີງານເນາະ. ໃສ່ແບບນີ້ເຮົາພັດສະ ເອົາໝາກຖົ່ວກໍຊື້ມາກ່ອນຫັ້ນ. ໝາກຖົ່ວໝາກແຕງ. ໝາກຖົ່ວສວນກໍອັນນີ້ນະ. ຫຶ? ຫັ້ນແຫຼະ ເຮົາເອົາມາຊື້ມາແຕ່ຕະຫຼາດອີກ ໝາກແຕງກໍຊື້ມາ. ອັນນີ້ໝາກແຕງກໍຊື້ຫວາ ໝາກແຕງໂຕຊື້. ຜູ້ຄຳນີ້ບໍ່ໂທຖາມຫົວລ້ານລື່ນຄູ ວ່າເຄື່ອງເດ້. ແມ່ຊື້ເອງເນາະ. ຊື້ ໝາກແຕງຊື້ເອງ ໝາກຖົ່ວຫັ້ນປູກເອົາ. ເອົາໝາກຖົ່ວສວນເຮົາອັນນີ້. ໂອ້ ແທ້ ຂໍອັນນັ້ນສອງຂອງສາວຄູນເດີ ມີຫັ້ນ. ອັນນີ້ນະ ຄັນວ່າແມ່ຈັນວ່າ ຄັນເປັນກິນລະເຮັດກິນ ຄັນວ່າບໍ່ເປັນກິນລະໃຫ້ໝາວ່າຊັ້ນ. ອັນເປັນພວກອັນກົ້ນໄກ່ກັບຕັບກັບໄຕນະ ຄືຊິບໍ່ເປັນດອກ. ຮະ? ຈະໄປຊື້ໝາກປີບໍ່ໄດ້ໝາກປີແມ່ນບໍ່? ຕາຍ ບໍ່ໄດ້ຈັ່ງໃດ ຈະຂົນລົງເບິດຫັ້ນຕິ ບໍ່ແມ່ນຫວາ? ຫຼືວ່າຂ້ອຍ ຄັນເຈົ້າບໍ່ຂົນລົງກໍແມ່ນຢູ່ນີ້. ນີ້ ເອົາແຕ່ບັກປີຊະຊັ້ນ ໃຫ້ມັນຫຼາຍລະກໍໄດ້. ອ້າຍຢ່າໃສ່ຫຼາຍເດີອ້າຍເດີ. ໄປຮັບລາວແມ່ນບໍ່ນີ້? ອອກ ບໍ່ເກີ ມັນໄປຮາກອອກ. ເກີໄປກິນຫຍັງມາ? ເກີກິນແທ້ກິນວ່າແມ່ນບໍ່? ເອົານີ້ໄປໄວ້ເຮືອນ ເອົາໄປ ເກີໄປເອົາ. ເອົາບໍ່ນີ້? ເອົາ ເກີ. ເສີຍອີກ ເສີຍແທ້ເສີຍວ່າພຸ້ນນະ. ໂອ້ ສະບາຍຂະໜາດເນາະ. ເອົານີ້ໄປໄວ້ເຮືອນກ່ອນໄປ ໄປ. ແນວນີ້ ເປັນຜູ້ຍິງ ເວົ້າຖືກຜ່ານກໍເປັນຜູ້ຍິງ. ໄປເກີດຢູ່ຫວຽດ ເຮົາເຫັນຮູບລາວຄິດວ່າເກີດຢູ່ລາວ ມາເກີດຢູ່ຫວຽດ ເຮົາໂທຫາ. ເລາະສົ່ງເຂົ້າຢູ່ ເທື່ອເທື່ອ. ໄປສົ່ງເຂົ້າ ແລ້ວກໍເອົານີ້ໄປສົ່ງ ແລ້ວກໍຍັງເຫຼືອອີກເປົາໜຶ່ງ ຊິໄດ້ກັບມາເອົາລົດໃຫຍ່ກ່ອນ. ອັນນີ້ລົດຄັນນີ້ຕົ້ນຕານເອົາມາເນາະ ເມື່ອກີ້ເລີຍບໍ່ມີລົດໄປສົ່ງ. ຕອນນີ້ນີ້ກໍກຳລັງອອກໄປສົ່ງເຂົ້າເນາະ ຫຼາຍແນວຢູ່ທຸກຄົນແລງນີ້ ແຕ່ກໍຮູ້ສຶກດີເດ້ ໄດ້ກັບມາແລ້ວນີ້ ດີກວ່າຢູ່ບ້ານບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຫຍັງລະ ມັນຮູ້ສຶກແບບຄືຕົວເອງບໍ່ມີເຫື່ອບໍ່ມີແຮງຈັ່ງໃດທຸກຄົນ ຕອນຢູ່ວຽງນະ ບໍ່ໄດ້ໄປອອກກຳລັງກາຍອີ່ຫຍັງເລີຍ. ອອກມາແລ້ວນີ້ໄດ້ມາສູດອາກາດແລ້ວນີ້ ໄດ້ເຮັດວຽກແລ້ວນີ້ ກໍຄືວ່າເອົາໄຄ. ມື້ນີ້ຖືວ່າມີແຮງແລ້ວທຸກຄົນ ນອນເຕັມທີ່ສອງມື້ລະ ມື້ນີ້ຂ້ອນຂ້າງມີແຮງເລີຍ. ໄປສົ່ງຢູ່ນາເຂົາເຈົ້າ ແລ້ວກໍກັບໄປເອົາລົດໃຫຍ່ ໄປຮັບພໍ່ຕູ້ແມ່ຕູ້ຢູ່ເຮືອນ ແລ້ວກໍຈຶ່ງມາກິນເລືອດກິນເປັດເນາະ. ມື້ນີ້ພາກັນກິນຊຸມກັນນີ້ແຫຼະທຸກຄົນ ບໍ່ໄດ້ມີພິທີຫຍັງດອກເນາະ ກິນເຂົ້າຊຸມກັນ ເຮັດເປັດ ເປັດໂຕໜຶ່ງ ໄກ່ສອງໂຕເນາະ ຢູ່ເຮືອນ. ໂຕຍຖືກໝາກັດຢູ່ນີ້ແຫຼະຕອນນັ້ນ. ຕ້ອງໄດ້ລະວັງໜ້ອຍໜຶ່ງ ແຕ່ວ່າໄຄແຕ່ມັນກັດບໍ່ເຂົ້າ ຊຸດກ່ອນນີ້ ມັນໂຕຍມີໂສ້ງຂາຍາວເນາະ. ສົ່ງເຂົ້າມາລະ ດຽວຊິໄປເອົາເຂົ້າອີກ ໄປຮັບເພິ່ນພ້ອມ. ຖ້າພະສະເດັດສົມເດັດຕົ້ນຕານນັ້ນນະ ກິນຕົ້ມໝີ່ອີ່ມກ່ອນ. ມາກິນຊະເວີຍ. ເຮັດຫຍັງນີ້? ທຳໄມຍິ້ມຄ້າງຢູ່ນີ້? ກະບອກກັນຕິເລີຍ ຢູ່ໆ ລະມາຍິ້ມຄ້າງຢູ່. ເອົາມາເດ້ ເອົາເບິ່ງເດ້. ເອົາເບິ່ງລະ. ໃສ່ຢູ່ບໍ່? ປາໂທ້ ໄຟລຸກແຮງຄັກເນາະ. ປາບັກຊີແມ່ໂຕຍ. ປາບັກຊີແມ່. ປາໂທ້ ໄກ່ວະນີ້. ຕົ້ມໄກ່ ປີ້ງເປັດ ເລືອດແປງ. ຕົ້ມເປັດ ປີ້ງໄກ່. ອ້າວ ເມື່ອກີ້ເຫັນຕີນໄກ່ຊະ. ມີປົນກັນເດ້ ມີປົນ ປີ້ງປົນກັນນະ ໄກ່ແດ່ ເປັດແດ່ ປົນ ອັນນີ້ກໍເປັດແດ່ ໄກ່ແດ່. ລູກມັນສັບໃສ່ກັນ. ໄປ ສົມເດັດ. ໂອ້ ກຳລັງຈະໄວ້ແລ້ວ ຢ່າເດ້ ໄປຕົ້ມພະໂລ້ ແມ່ໄດ້ກິນພະໂລ້. ພະໂລ້ຫຍັງ? ພະໂລ້ຫູ ອັນໜ້າກາກງູ. ມື້ນີ້ນີ້ນະ. ຄືວ່າຊິເຮັດກິນນີ້ກິນ ຍັງຊິກິນພະໂລ້ຢູ່. ປາໂທ້ ທ້ອງໃຫຍ່ແລ້ວເນາະ. ຕຸ້ຍ ຊິເກີດແລ້ວເນາະ. ຕຸ້ຍລະ. ກໍບໍ່ຕຸ້ຍ. ເຮົາແກ້ວເຮົາເບັງໃຊ່ຫວາ? ຮູ້ສຶກດີບໍ່? ຕຸ້ຍຂຶ້ນແລ້ວບໍ່? ຮະ? ຮູ້ສຶກດີແບບໃດ? ຮູ້ສຶກດີບໍ່ທີ່ວ່າເຄີຍເຫັນໜ້າແບບຂຶ້ນໜ້ອຍໜຶ່ງ? ເຮົາຢາກໃຫ້ໜ້າຂຶ້ນ ແຕ່ວ່າເຮົາໜ້າ ທີ່ຈິງສ່ຳນີ້ນີ້ພໍດີກໍມີນະ. ຄັນໜ້າສ່ຳນີ້ເນາະ ສະພຸດເນາະ. ມີໜ້າ ປະມານ 56 ໂລເລີຍຕອນນີ້. ຄັນຈ້ອຍລະ ຄັນຈ້ອຍ 56 ມັນຍັງມີລູກເດ້. ຂຶ້ນນຳອັນນີ້. ມັນມີທ້ອງເດ້. ຄັນວ່າ ຄັນສົມມຸດວ່າມັນລົງນີ້ກໍຊິເຫຼືອປະມານ 50 52 ປະມານນີ້ ຄືຊິໂອເຄ. ຄັນມີນາປະມານ 52 ກ່ອນໜ້ານີ້ເທົ່າໃດ? 40 ເທົ່າໃດ? 48. ບໍ່ເອົານົມໃຫ້ລູກກິນ ນີ້ ບໍ່ຈ້ອຍ. ຄັນປະມານ 52 ວ່າໜ້າຈະໂອເຄຢູ່ ເອົານົມໃຫ້ລູກກິນ ພໍດີງາມ. ຮະ? ເຮົາ 50 ປາຍໂລ ຕອນນັ້ນເຮົາຮູ້ສຶກວ່າຕົວເອງຕຸ້ຍບັດນີ້. ບໍ່ແມ່ນນ້ຳໜັກຫຼາຍກວ່າຕົ້ນຕານອີກຫວາ? ຫຼາຍແທ້. ຫົກປຶບກ່ອນ ວ່າ ເຮົາຄິດກ່ອນ ຈ້ອຍລາກ່ອນ. ໂອ້ຍເນາະ ໄອ້ກໍຢາກຈ່ອຍເດ້ ເຮັດຈັ່ງໃດວະ? ເນາະ ຈ້ອຍເດ້ 69 ໜ້າຈະ 90 ແລ້ວດຽວນີ້. ກຳກັນ ຢາກຈ່ອຍເດ້ວະ ດຽວນີ້ຮູ້ສຶກວ່າຫາຍໃຈຢາກຍາກເວີຍ. ອັນນັ້ນບໍ່ ໄປວຽງມານີ້ ບໍ່ໄປ ຊິໄປເລາະກິນແທ້ວ່າຈະເຂົ້າປຽກ ໄປຟິດເນັດຢູ່ວຽງນະ. ຈ້າງເທຣນເນີຈັກອັນ 2-3 ເດືອນ. ໂອ້ຍ ບໍ່ຕ້ອງຈ້າງກໍໄດ້ ຮູ້ບໍ່ລະ ວິທີອອກກຳລັງກາຍນະ ຄາແຕ່ຄົນນີ້ຊິໄປບໍ່ຊື່. ດຽວຢ້ານກ່ອນເອີຍ. ດຽວນີ້ຮູ້ສຶກວ່າຢູ່ຍາກ ເລີ່ມຫາຍໃຈຍາກຢູ່ເດ້. ເຮົາກໍຢູ່ຍາກ ຫາຍໃຈຍາກນະ. ແມ່ນບໍ່? ລົງຄລິບລົງຄລິບເພິ່ນມີແຕ່ໄປເລາະກິນ. ບໍ່ກິນທີ່ໃດ ໄປວຽງນະ. ເນາະ ໄປຄົນດຽວກໍເລາະກິນ. ໄປວຽງກັນບໍ່ໄປ. ໄປສຸດໜ້າພາສາວຄຸນໄປກິນແໜມເນືອງນີ້ ສາວຄຸນຢາກ ໄປກິນອັນນັ້ນ ໄປກິນບຸບເຟອັນນັ້ນຄັກກວ່າ. ແໜມເນືອງກໍໄປ ຊິເປັນຫຍັງ ໄປກິນຢູ່ຮ້ານເລີຍເນາະ. ຍາກສຸດໃດລະຊິໄປສຸດນີ້ບໍ່? ໄປຄັບ ເມື່ອຍໂຕຍ ຜູ້ໃດຊິຊື້ລົດຊິໄປນຳອີກ. ຂຶ້ນໄປວຽງ ຄັນໄປສົ່ງເພິ່ນນີ້ກະວັນທີ 20 21 ອັນນະ 21 ກໍເລາະຢູ່ຫັ້ນ 22 ໜ້າຈະໄປໄທ ວັນ 22 23 ວັນ 24 ພຸ້ນແຫຼະກັບ. ຊິໄປອີກ ເອົາໄປສົ່ງເພິ່ນເດ້ ແລ້ວກໍເອົາລົດຊິໄປເຊັກພ້ອມ ເຊັກຊ່ວງລ່າງຫຍັງນີ້ນະ. ເດ້ ວ່າຊິເຊັກແລ້ວ ແລ້ວໄປພັດວ່າ ໄປພັດຜິດແຜນ ຊ່າງບໍ່ຢູ່ ຊ່າງໄປວຽກຢູ່ອຸບົນ ແລ້ວກໍລູກເຂົ້າໂຮງໝໍ. ຄືໄປດຳ ໄປຜູ້ໃດໄປຊື້ລົດແລ້ວຊິໄປນຳ. ໃຜຊິຊື້ລົດອີກລະ? ຕົ້ນຕານ ຕົ້ນຕານ ຊື້ລໍ້ມັນ ກັບບາຊິງຕິ ກັບບາຊິງອັນນັ້ນລະວ່າບໍ່ເອົາລະ ກັບບາຊິງ ເອົາກະບະອັນໃຫຍ່ ແລ້ວກະໃສ່ແມັກ ແລ້ວກະແລ້ວ ໃສ່ແມັກ ແລ້ວກະໃສ່ໄຟທ້ອງລົດ ໃສ່ທ້າຍໄທເທ. ໂອ້ ຖືວ່າດີເດ້ຕານ ຊິໄດ້ຮຸນໄດນະ. ບຸນຫົວແລ້ວ ຫຼັງຈາກລາວຊື້ຮຸນໄດໃນໂຕ ແລ້ວໂຕກໍໄປຂາຍ ແລ້ວກໍຊື້ຄັນໃໝ່. ຊື້ກະບະຊິງນະ. ອ່ະ ໄປ ໂອ້ ໂຖ ຊິຊື້ຮຸນໄດໃຫ້ພຸ້ນນະ ພິລຶກເນາະ. ຕົ້ມນ້ຳກະຕິບຢູ່ ໝົດລົດ ແລ້ວກະຊິຊື້ລົດຮຸນໄດໃຫ້ລູກຊາຍເຊົ່າ. ໂຖ ຄືດີແທ້ວ່າ ມາໄວເດີ. ຮະ? ໂຕະຫີນແລ້ວກໍ ຄິດຮອດແລ້ວຫວາ? ເລີ່ມລຸຍແລ້ວເຮົາ ທ້າຍເດືອນພໍດີ. ໂອເຄເດ້ ເພາະວ່າຢ້ານເຂົາ ເອົາ ມີນາໄປເອົາຖ່ານມາເດ້ ມີນາ. ຮະ? ລຸຍກະລຸຍ ສຳລັບອ້າຍກະຢາກນັ້ນຢູ່ນີ້ ລະບັດຊ່ວງລຸຍຫັ້ນຊິຄຸມນ້ຳໜັກນຳກ່ອນ ຊິຄຸມອາຫານ. ເຮັດແລ້ວກໍໂພດແດ່ ກໍໄປລອງ ກັບມາຊຸດນີ້ນີ້ຊິໄດ້ເຮັດເຕັມທີ່ລະ ບໍ່ຕ້ອງໄປໃສແລ້ວເດີບັດນີ້ເດີ ບອກຕົວເອງນີ້ນະ. ຂອບໃຈເວີຍຍັງ ບໍ່ໄປໃສ ເດືອນ 3 ແລ້ວ. ຕອນນັ້ນອຸດສ່າຕັ້ງໃຈລະ ງັດມາຕອນເຊົ້າຊິເຮັດລະ ອຸດສ່າເອົາຊາຍໄປກອງ ອຸດສ່າເອົາປູນໄປວາງຖິ້ມຢູ່ຫັ້ນລະ ຕື່ນເຊົ້າມາ ໂອ້ຍ ລຸກບໍ່ໄດ້ ບອກອອໂຕ້ເຮັດເສັ້ນ ປູນຈົນຊິແຂງປະລະເນາະ. ປູນຈົນຊິແຂງປະລະ ໄປວາງຂີ້ຊາຍຫັ້ນ. ຄັນເຮົາເຮັດນີ້ຂາຍບໍ່ລອດນະ ໂຕະຫີນນະ. ແມ່ນເດ້ ຄັນເຮົາເຮັດນະ ເຮົາເຮັດໄດ້ສາມທີ່ສຸດ ເຮົາກໍໄປເລາະຂາຍ. ໂອ້ຍ ຂາຍບໍ່ປັນຫາ ປັນຫາຄືຕອນເຮັດນີ້ແຫຼະ ມີນາກະທ້ອງໃຫຍ່ລະ ເຮັດຍາກລະນີ້ນະ. ບໍ່ໄດ້ລະ ເພາະວ່າມັນໂກງຍາກນະ ເຮົາໂກງ ໂຕກະນັ້ນເດ້ຕານ ໂຕກະເຮັດໂຕະໃຫ້ມີນາ ບໍ່ໃຫ້ມີນານັ່ງ. ເອີ ອ່ະ ດຽວໄປນີ້ແລ້ວກະຈຶ່ງວ່າກັນເນາະ ລຸຍເນາະ ເຕັມທີ່ເນາະ ເຮັດແນວໃດກໍໄດ້ ຊິໄດ້ກະບະ ກໍໄດ້ກັນນະ ກັບລົດກະບະຈັກຄັນເນາະ. ຢ່າງເຕັມທີ່ ສູ້ເວີຍ. ເອົ້າ ເຮັດກໍເຮັດຊັ້ນນະ ບໍ່ມີ ມື້ໜ້າຄຸນ ມື້ໜ້າຄັນຊິໄປວຽງຈັນນຳ ລະຊິພາໄປ. ໄປໃສ? ເອົາ ວ່າຊິໄປຊື້ຄຳຈັກສອງຫຸ່ນ. ມາ ຢາກໄປວຽງ ຊື້ຄຳສອງຫຸ່ນ ໄປຊື້ຄຳມາຊື້ ໃສ່ນ້ຳມັນລົດ. ໃສ່ນ້ຳມັນລົດໄປ ກະດີ ຍັງມີເງິນຊື້ຄຳສອງຫຸ່ນ ເອົາໄປຍັງບໍ່ໄດ້ຮູ້ຈັກຫຸ່ນຊ້ຳ. ເສຍເງິນ ມີແນວໄປເດ້. ເອີ ເຮັດກະເຮັດເອ ພັກເຮັດໂຕະຫີນກ່ອນກະໄດ້. ມັນຢາງບໍ່ອອກແລ້ວ ເຮົາຄິດກະຄື ເຮົາບໍ່ໄດ້ໃສ່ປຸ໋ຍຫຍັງເດ້ປີນີ້. ບໍ່ ມັນໝົດແລ້ວ ໃບບໍ່ມີແລ້ວເດ້. ບໍ່ໄດ້ໃສ່ປຸ໋ຍຮັກສາມັນນີ້. ໂຕລົ້ນກຳລັງ ໂຕໂປ່ງກຳລັງໂປ່ງກໍ ເຮົາບໍ່ສັງເກດມັນທັນ ຄອດຄໍມືແລ້ວເນາະ ຍາວແລ້ວເນາະ. ໂຕໂປ່ງນີ້ບໍ່ກຳລັງລົ້ນຫວາ? ມີໜ້າອຽບອ່ະ. ອູ ຢ່າເຮັດເຄັມເດີອູ ເດັດຂາດເດີ ຂ້ອຍເອືອບມາ. ເຈົ້າເຊື່ອຂ້ອຍ ໃຫ້ຂ້ອຍເຮັດ. ເຈົ້າເຄັມຕະຫຼອດ. ວິທີການເອືອບນີ້ສຸດຍອດຂອງຂ້ອຍນະ ປະລະມາຈານ. ເຈົ້າເຮັດ ປະທິໂທ ພໍແລ້ວ ມາຂ້ອຍເຮັດ. ຂ້ອຍເກືອ ເສື້ອເກືອເດີນີ້ເດີ. ຊອດຫອຍເດ້. ໃສ່ເກືອຫຼາຍແລ້ວຫວາ? ໃສ່ໜ້ອຍໜຶ່ງແລ້ວ ບໍ່ຕ້ອງໃສ່ແລ້ວ. ຫຼາຍປານໃດ? ໃສ່ແລ້ວ. ເພາະວ່າເອືອບເທື່ອໃດເຄັມແລ້ວມັນ ຜູ້ໃດເອືອບເຄັມ ນະ ໃຫ້ມັນພໍດີພໍດີ. ຂ້ອຍບໍ່ເຄີຍເອືອບເຄັມ ມີແຕ່ນົວຂອງຂ້ອຍນະ. ສະປີອັນນັ້ນເດ້ ຊອດຫອຍ. ເອົາແຕ່ຊອດຫອຍມາໃສ່. ຂ້ອຍບໍ່ຮູ້ເຈົ້າໃສ່ເກືອ. ນີ້ໆ ຊີມບໍ່ ບໍ່ຮູ້ກໍໄດ້ເນາະ. ເອົາມາດັງໄຟນະ. ອ່ະ ເອົາໄປ. ເອົາມາດັງຖ່ານ ດັງປີ້ງ ໄຟຈົກ. ຫຍັບອອກໄກໆ. ບໍ່ໃສ່ຕິ ຊີອິ້ວໃສ່ນ້ຳປາແມ. ເຄັມໃດ໋. ພໍນີ້ນະ ນ້ຳປາກໍບໍ່ຕ້ອງໃສ່ເລີຍ. ແລ້ວກໍໃສ່ນີ້ເອົາ ຄັນຊິໃສ່ນະ ນ້ຳມັນຫອຍໃສ່ຫຼາຍກໍເຄັມນີ້ນະ. ພໍແລ້ວ ພໍແລ້ວ. ພໍດີພໍງາມນີ້ນະ. ອ່ະ ເອົາຖົງມື. ຈາງນະ ຢ່າມັນເຄັມຫັ້ນ ມັນອັນນັ້ນບໍ່ແຊບ. ແມ່ນ ໃສ່ນ້ຳຕານ ໜ້ອຍໜຶ່ງກໍໄດ້. ເອົາ ເອົາ ຄ່ອຍເຄັມໃດ໋. ເກືອ ຈັກນ້ຳປາ ຈັກຊອດຫອຍ ຈັກຊີອິ້ວຫັ້ນຕິ. ໜ້ອຍກໍໜ້ອຍແທ້. ເອົາ ເຄັມເດີ. ໃສ່ແປ້ງນົວກັບນ້ຳຕານນີ້ແຫຼະ. ກໍຊິໄປຮັບເພິ່ນບໍ່ໄດ້ໄປບັດນີ້. ດຽວນີ້ແລ້ວລະໄປຮັບລະ ຫາຕົ້ນຕານກິນນຳແລ້ວ. ອັນນ່າ ຈີ້ເອືອບນະ ເຮັດເອົາຫວານໜ້ອຍໜຶ່ງ ແຊບໆ ກໍ. ເຈົ້າວ່າກິນຫວານຄືມັນເນາະ ເຂົາວ່າແຊບ. ກິນມັນ ໂອ້ ຈີ້ເຮັດຄັກວ່າ ເປັນຕາເປີດເລີຍ. ເຮັດແລ້ວຊີມ ໂອ້ ສຸດຍອດເລີຍ. ເຈີຮ້ານເຂົ້າປຽກນີ້ສຸດຍອດ. ເຈົ້າຄືບໍ່ທວງໃຜເດ້ ຊິວ່າຫັ້ນນະ. ແມ່ວ່າແລ້ວນະ ທວງຈັກບາດໄປ. ອ່ະ ພໍແລ້ວ. ໂອເຄ ເອົາແລ້ວ. ເອົາ ຊີມເບິ່ງດູ. ຊີມເບິ່ງເນາະ. ເອົາ ຄັນບໍ່ປີ້ງເອົານີ້ ມັນໄປໄວ້ກ່ອນ. ໄປເຮືອນນັ້ນນະ ກຸກກິກ ດຽວຊິໃຫ້ພໍ່ບອກທາງລອງເບິ່ງ. ບໍ່ເຄີຍມາກໍ ກົດດັນເດ້ ບັດນີ້ຊິຖືກຢູ່ບໍ່ວະ? ແບບຖ່າຍ ທີ່ຈິງຖ່າຍທາງເຂົ້າເຮືອນຫຼາຍເທື່ອຢູ່ເດ້. ຮູ້ແຕ່ວ່າຢູ່ສອງຟາກ. ລະວັງຕຳງົວເດີ. ຢູ່ຫັ້ນໜ້າຊິຄົນລະຟາກ. ອັນເຂົາປູອັນຖະໜົນຮອດໃສກໍແປວ່າຮອດຫັ້ນແຫຼະ. ໂອ້ ບໍ່ແມ່ນ ເຂົາມີຫຼັກເດີ ມາຊຸດນີ້ເດີ ໄປອັນນະ ໂອ້ ໃສ່ຫຼັກຫຼາຍ ໄປໄທອັນນະ 10 ກວ່າມື້ນີ້ ເຂົາເຈົ້າໃສ່ຫຼັກຫຼາຍແລ້ວເດີ. ແມ່ນບໍ່? ໂອ້ ງົວໂຕນີ້ນ້ຳຕາອອກ. ໂອ້ຍ ຈ່ອຍ ເປັນຫຍັງ? ມັນຢາກເປັນງົວປິ່ນ. ເປັນງົວປິ່ນ ມັນບໍ່ຍອມ. ເອົ້າ ມັນກໍບໍ່ໜີ. ມັນລຶ້ງກັບລົດ ມັນລຶ້ງລົດ. ກະໂພດໂພ ລຶ້ງກໍໄດ້. ໄປນຳແດ່ມັນວ່າ ໄປເວົ້າຫຍອກມັນ ມັນຄຽດຊັ້ນລະບໍ່? ນີ້ ໂຕນີ້ຍັງຍ່າງມາໃສ່ເສີຍ ແຕ່ກໍຈ່ອຍໆເນາະ. ມັນບໍ່ມີຫຍ້າ. ແມ່ນຫຍ້ານີ້ນະ ເດ້ ອີ່ໂຕນ ມັນອຶດແນວກິນ. ເຈົ້າຂອງ ແມ່ນເດ້ ຫາຫຍ້າໄວ້ໃຫ້ມັນກິນ. ກໍບໍ່ທັນ ງົວຫັ້ນຕິ ງົວຫັ້ນພໍ່ທອງສະຫວັນຕິ. ອັນເພິ່ນກໍແບ່ງເຮືອນເຮົາຫັ້ນເດ້ແມ່. ຕິດກັບເຮືອນເລີຍເດ້ ດິນເພິ່ນນະ ຄັງເພິ່ນນະ ປອງກວ້າງປານນັ້ນ ກໍງົວຫຼາຍໂຕເນາະ ມັນກໍບໍ່ລ່ອນຢູ່. ຮອດຫຍ້າແລ້ງກໍໄດ້ເປັນອັນນີ້ແຫຼະ ງົວເພິ່ນຫັ້ນ. ຄັນວ່າຊິປູກຫຍ້າ ທີ່ຈິງກໍປູກໄດ້ເດ້ ດິນລາວປອງກວ້າງເນາະ ແບ່ງໂຊນລ້ອມຮົ້ວລະອັນນະ ເອົາລະບົບໄປໃສ່. ໂອ້ຍ ນ້ຳຢູ່ໜອງ ລະປູກແຄມໜອງ ລະກໍຂັ້ນໄວ້ຫັ້ນນະ ໃຫ້ນ້ຳມັນດີໆ ມັນອອກ ມັນກໍອອກຕະຫຼອດ. ແຕ່ວ່າກໍ ໂອ້ ສ່ວນຊິລ້ຽງເນາະ ລຳບາກເດ້ວ່າ ຍ່າງໄປເລາະກິນກໍເບິ່ງດູ ບ່ອນໃດກໍແປນເບິດລະຫຍ້າ. ຍັງແຕ່ເຮືອນເຈົ້າຫັ້ນແຫຼະ ປ່ອຍເຂົາໄປໄໝ? ປ່ອຍຫຍັງ? ໜ້າຂຽວ ງົວຫັ້ນຫວາ? ລອຍນ້ຳມັນໃສ່ໃສ່ລະວະ. ງົວຫາກໍປານນັ້ນ ຫຍ້າກໍໄປຕັດໄປທາງຫຼັງ ປ່ອຍງົວເຂົ້າໄປນີ້ ທໍ່ແຕກເບິດແຫຼະ. ຢຽບທໍ່ໝຸ່ນ. ໂອ້ຍ ແມ່ນ ແຕ່ເຮືອນເຈົ້າຍັງຂຽວຢູ່ເດີ ປ່ອຍເຂົ້າໄປເຮືອນເຈົ້າກໍໄດ້ ໂດຍ ຊົມຊື່ນເນາະ. ປານກຳແພງເນາະ ອັນນີ້ ປານກຳແພງເຮົາ ປູນີ້ ເປັນຊື່ຈັດກຳແພງ. ໄປທາງໃດພໍ່? ເອົາໄປນີ້ເປັນທາງແຍກຫວາ? ອ້າວ ມີແຍກໜ້ອຍໜຶ່ງກ່ອນ. ແຍກ ແຍກກັນເດີ. ໂອ້ຍ ຢ່າໄປຊ້າ ແຍກຈັ່ງໃດ? ຈະຫາລະໄປຈັ່ງໃດ ເຈົ້າຊິຫຼົງທາງອີກແລ້ວນະ. ເດ້ ບອກຂົວລະ ເພິ່ນບອກຂົວ ເອົາໄປຂົວຕາມເພິ່ນ. ເອົາລະ ບັດນີ້ແວ່ໄປທາງໃດອີກ ບັດນີ້ມາໝ່ອງນີ້ລະ. ນະ ຈະຊ້າຍນີ້ຫວາ ແມ່ນຢູ່ຫວາ? ເພິ່ນບອກໄງ. ໃຊ່ ແມ່ນຢູ່ລະບັດນີ້. ແມ່ນ ໂອ້ ຢູ່ຕອນນີ້ ນີ້ ກູ ອີກ ມັນໄປເວົ້ານຳຕູ້ນີ້ວ່າ ໂອ້ຍ ປ້າ ວ່າຊັ້ນ ເຂົາເຈົ້າມາປູ ຫຼັງໃດ ແລ້ວ ຄ່າດອງຂຶ້ນອີກລະ. ໂອ້ ໄດ້ເລື່ອງຢູ່ເນາະ ຂອງແທ້ຢູ່ເນາະ ຂອງແທ້ຢູ່ ຂອງແທ້ຢູ່ຊັ້ນນະ. ອັນນີ້ເຮືອນຕົ້ນຕານ ອັນນີ້ນະ ຕົ້ນຕານ ອັນນີ້ເຮືອນກຸກກິກ ໄປຈື່ຢູ່ ເບິ່ງຢູ່ຄລິບກໍເບິ່ງອອກເດ້ ຂອງແທ້ເດ້. ໂອ້ ເຮືອນຫຼັງນີ້ລວຍເນາະ ມີລົດບັກຫຼາຍໆຄັນ ໂອ້ຍ ພຸ້ນສາມຄັນ ລວຍກໍ ລວຍກໍ ເສດຖະກິດດີ. ພຸ້ນ ເພິ່ນວອມຢູ່ພຸ້ນລະ ພຸ້ນນະ. ໂອ້ຍ ຟ້າວເຮັດແມ່ ວ່າລະວ່າວອມຄໍຖ້າລະ. ໂອ້ ລອງມັນກ່ອນລະເວີຍ. ລອງດູ ເອົາ ໂຈ້ກໍມາ ປ້ອນ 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 ຮະ ໂອ້ ໝາກແຕງ ບໍ່ ເອົາໄວ້ພຸ້ນກໍໄດ້ ລືມເອົາລົງ. ໂອ້ ແມ່ຊ່າງໂຕໃຫຍ່ເດ້ເນາະ ແມ່ຊ່າງໂຕ 48 ໂລເດ້ເນາະ. ລູກຫຼົງເອົາໂຕ 40 ໂລມາ ລືມເລີຍ. ຕາຍ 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 ຢ່າ ຈ່າຍ 650,000 ກ່ອນເນາະ. ປາດຕິໂທ ຕິເທ ກຸກກິກໂຊນຖ່າຍຮູບອວດແຟນແລ້ວຕອນນີ້. ເອີຍ ມາເດີກິນເປັດບ້ານເຂົາ ເພິ່ນວ່າເດ້. ເອີຍ ຂ້ອຍກໍບໍ່ກ້າໄປນະ ກ້າໄປເຈີໜ້າພໍ່ໜ້າແມ່ ອາຍເຂົາ ເພິ່ນວ່າ. ໄປມື້ໜ້າກັນເນາະ ໄປສອງຄົນຈຶ່ງໄປ. ເຂົາຍັງຄາວຽກຢູ່ເນາະ ເນາະ. ປີ້ງເປັດ ຂອງແທ້ ຂອງແທ້ ກັບອັນນ່າຂຽວໆໜ້ອຍໜຶ່ງເນາະ ບໍ່ຮູ້ວ່າປ່ອງອີ່ຫຍັງແລ້ວນີ້. ເຕັມທີ່ມື້ນີ້ເນາະ. ເປັນໃດອູ້ ຂ້ອຍອຽບນະ ຂ້ອຍອຽບເປັນຈັ່ງໃດ? ແຊບຢູ່ ແຊບຢູ່. ຂ້ອຍຍັງບໍ່ໄດ້ຊີມຈັກບາດກໍ ແຕ່ວ່າອຽບໜ້າຈະແຊບຢູ່. ແຕ່ວ່າຂັ້ນຕອນປີ້ງນີ້ ບໍ່ມີໃຜຢາກປີ້ງນີ້ມັນຍາກ. ມາເຮືອນ ມາເຮືອນເຮົາຕ້ອງເວົ້າໄທໃຕ້ແມ່. ຮະ? ມາເຮືອນເຮົາຕ້ອງເວົ້າໄທໃຕ້. ນີ້ລາວບອກວ່າອັນນັ້ນ ເອົ້າ ເຂົາເຫັນບໍ່ ເຫັນຄລິບໜຶ່ງເຂົາວ່າ ຄົນແຂວງຈຳປາສັກ ມາຢູ່ ອັນໃດກໍ ມາຢູ່ວຽງຈັນ ອັນໃດກໍ ມາເບິ່ງແມ່ນຄລິບນັ້ນຕະຫຼົກສຸດ. ເວົ້າຫຍັງວະ? ເອີ ມາຮອດອັນ 2 ເດືອນລະ ຄົນຈຳປາສັກມາຢູ່ວຽງຈັນ 2 ເດືອນ. ນີ້ພໍ່ກິກຍັງເວົ້າເມື່ອກີ້ ໂອ້ ຢານາງບໍ່ແມ່ນລະ ເອົາໄວ້ເປັນມໍລະດົກ ເພິ່ນວ່າ ຄືວ່າມໍລະດົກ. ມໍລະດົກ. ເອີ ວຽງຈັນໜຶ່ງມື້ ຂ້ອຍຄົນແຂວງຈຳປາສັກມາຢູ່ວຽງຈັນສອງມື້ ຂ້ອຍຄົນແຂວງຈຳປາສັກມາຢູ່ວຽງຈັນສາມມື້ ບາດນີ້ຮອດ 2 ເດືອນແລ້ວບາດນີ້ ຂ້ອຍຄົນແຂວງຈຳປາສັກມາຢູ່ວຽງຈັນ 2 ເດືອນ. ເວົ້າວຽງປັບເລີຍເນາະ. ເວົ້າວຽງ ເວົ້າໄທ ເພາະວ່າມັນແມ່ນຢູ່ ອ້າຍມັນອອກໄທເລີຍ. ກຸກກິກກໍເວົ້າວຽງບໍ່ເປັນເລີຍກິກ. ໄທແຕ່ອັນ ເວົ້າກັນ ເວົ້າວຽງອອກໄທທົ່ງ. ແຕ່ກີ້ກິກໄປວຽງຈັກມື້ກໍ ຈັກເດືອນກໍ? ໂອ້ ກໍປີໜຶ່ງ. ໂອ້ ເປັນປີ. ໂອ້ ເວົ້າວຽງກໍເນາະ ເປັນປີເນາະ. ບໍ່ ຕອນນັ້ນເຮົາໄປຢູ່ວຽງ ເຮົາກໍເວົ້າບ້ານເຮົານີ້ແຫຼະ ແລ້ວແມ່ປ້າຂາຍຂະໜົມຕອນຢູ່ໂຮງຮຽນ ລາວວ່າ ແມ່ນອັນເດີ ເວົ້າອັນເດີ ອັນເດີ ມາຢູ່ວຽງຕ້ອງເວົ້າອັນ ອ່ານໜັງສື ເຮັດຫຍັງ ເຮັດຫຍັງ. ເຮັດຫຍັງ? ລາວເວົ້າໃຫ້ຕະຫຼອດ ເລີຍເວົ້າຊະ. ເວົ້າຊະເນາະ. ເອີ ເວົ້າມັນ ມາຮອດພີ້ກະບໍ່ເວົ້າກະບໍ່ໄດ້ເດ້ເນາະ ມັນລຶ້ງແລ້ວເດ້ເນາະ. ກິກ ອີກິກຕອນໄປຢູ່ໄຊຍະບູລີຍັງເວົ້າບໍ່ເປັນ. ຮະ? ເວົ້າຫຍັງ? ກິກຕອນຢູ່ໄຊຍະບູລີຍັງເວົ້າບໍ່ເປັນ. ບັກບິກຫັ້ນໄປຢູ່ໄຊຍະບູລີ ພໍດີເວົ້າໄຊຍະເປັນ ຍ້າຍມາບ້ານ ມື້ໜຶ່ງພໍອັນເວົ້າໄທບ້ານເຮົາ ຍ້າຍໄປຢູ່ຈຳປາສັກ ພໍເວົ້າຈຳປາສັກເປັນ ຍ້າຍມາບ້ານ. ເອີ ບັດນີ້ໄປຢູ່ວຽງ ພໍເວົ້າວຽງເປັນ ຍ້າຍມາບ້ານ. ເອີ ໃຄເນາະ ບັດນີ້ເປັນໄທລ່ອງຊານສົມບູນເນາະ. ເອີ ນີ້ຫຼາຍຄົນມື້ນີ້ ຄຶກຄື້ນດີ ຄຶກຄື້ນດີມື້ນີ້. 500,000 ປາຍ. ເອົາ ຫາກໍເວົ້າ ຫາກໍເວົ້າຄ່າໄຟມາແລ້ວແທ້ລະວະນີ້. ເຄື່ອງຫຼາຍກວ່າເຈົ້ານີ້ 370,000. ເຈົ້າຈະທວງໄໝ ດຽວມັນຂຶ້ນກໍ. ແຕ່ລະເດືອນແສນປາຍ 200,000 ເດືອນນີ້ຄືແພງ. ເຮົາເດືອນກະ ເຮົາ 370,000 ເດືອນນີ້. ເອົາ ດຽວໄປກິນເນາະທຸກຄົນເນາະ ດຽວຖ້າເລືອດແປງ ປີ້ງເປັດເລືອດແປງລາບ ແລ້ວກະມີໄກ່ອີກ ໄກ່ສອງໂຕ ເປັດໂຕໜຶ່ງພໍມື້ນີ້. ເປີດພິທີໃຫ້ບໍ່? ເປີດພິທີໃຫ້ແດ່ແມ່ ເລືອດນະ. ເອົາໄວ້ເດີ ເອົານ້ຳ ມາ ລອງແມ່ເດ້ ໝາກນາວກໍມີນີ້. ມາແລ້ວ ມາແລ້ວ ເອົາເດ້ ໃຫ້ພໍ່ເປີດພິທີໃຫ້ ເອົາ. ເອົາຂະຖົມເລີຍ. ເອີ ເປີດ ເປີດ ເປີດເບິ່ງດູ. ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ໄດ້ເລື່ອງຢູ່ເນາະ. ອັນແຂງກຶກນະ ໄປກິນຢູ່ຮ້ານເຂົາໃສ່ຜົງບໍ່ຈັກ. ຢ້ານເຂົາໃສ່ອັນນັ້ນ. ເບິ່ງໄປ ອັນ ດອກໄຟ ບໍ່ ຢູ່ກອງຕູ້ຫັ້ນນະ ໄປເບິ່ງດູ. ເອີ ໄປເບິ່ງ ໄປຕານ ໄປເບິ່ງໂລດ ບໍ່ໃສ່ມັນບໍ່ຮູ້ດອກ ໄປເບິ່ງມາໂລດ. ໂອ້ ເອົາເດີ. ເອີ ເອົາ ເອົາ ເອີ ໂອ້ ຄັກບໍ່? ເປັນເລື່ອງເນາະ ເບິ່ງຄືກັນ ເບິ່ງດູ ເອົາ ຢາກລອງກັນວ່າທາງນີ້ກໍໄດ້. ໂອ້ ແຂງຕັກເລີຍເນາະ. ຈັບໃຫ້ແມ່ໂຕຍ. ເອົາ ເອົາ ແຂງຕັກເລີຍພຸ້ນນະ. ເບິ່ງ ບັກນາວເດີພໍ່ເດີ. ຂ້າຍໜ້າກ່ອນເດີ ຫວານເນາະ ນາວໄປກ່ອນເດີ. ບັກນາວເກັບບໍ່? ຄຳໃຫຍ່ບໍ່ ຄຳນ້ອຍກິນບໍ່ແຊບ. ອ້າວ ເຂົ້າເດີ. ເປັນຈັ່ງໃດໂຕຍ? ປັບມັກເດີ. ອີກາເໝາະຂະໜາດ. ເອົາ ຕົວຕັດມັນເດ້ອັນນີ້. ຮະ? ແກ້ເຂົ້າ ແກ້ເຂົ້າຈັງຫວະ. ເບິ່ງ ເປີດເພງເບົາໆນະ. ໂອ້ ຍັງເຮັດຄລິບຢູ່ເນາະ. ນະ ໄດ້ລະກິກ ອາລີເນາະ. ແພງນຳເດີ ເຫັນບໍ່? ໂດຍ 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 ແພງພວກເຈົ້າເດີ. ໂດຍ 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 ໃຫ້ຮັກກັບແພງອອກໄປເດ້ ໃຫ້ຮັກເຈົ້າຫຼາຍ ໃຫ້ຮັກອອກໄປເດ້. ເຂົ້າເນາະ ຫຼາຍແນວ ນັ້ນແຫຼະ. ຮັກແພງກັນໄວ້ລະ ໄວ້ເຈີກັນຄລິບໜ້າທຸກຄົນເດີ. ຄົນສະປອດຢູ່ແລ້ວຂ້ອຍນະ. ເດ້ ໝູ່ລູກໄທກໍມາແຕ່ຕ່າງປະເທດເດ້. ນັ້ນ ເອົາ ໄດ້ດຽວເນາະ ໄດ້ໝູ່ບ້ານ ໄດ້ໝູ່ບ້ານເດ້. ຕູ້ເຮັດຊື້ມາ ຂ້ອຍບໍ່ຮູ້ເດ້.